ຄົວ ເບິ່ງລູກເບິ່ງເຕົ້າເຮົານີ້ພໍ. ເຈົ້າຮູ້ບໍ່ວ່າຂ້ອຍມາຫຍັງມື້ນີ້? ເອົາຕຽງໃຫ້ເຮົາ. ເອົາຕຽງ. ເຈົ້າຊິໄດ້ລູກບໍ່? ບໍ່ ນະ. ໂອ້ຍ ມື້ນີ້ເນາະ ຂ້ອຍມາ ໂດຍ ມື້ນີ້ນັ້ນ ພໍດີມື້ວັນທີ 1 ເດືອນທັນວານີ້ ເປັນວັນເກີດຂອງແມ່ໜູຄຳສອນ ລາວເລີຍໃຫ້ຂ້ອຍມາຢ້ຽມເຈົ້າ. ອໍ. ກະທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີເນາະ. ມາພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍ. ມື້ນີ້ມາພໍ້ກັນກັບສາວບຸນມື້ນີ້ເນາະ ມາເປັນສະພານບຸນໃຫ້ທາງແມ່ຮັກຂອງສາວບຸນ ເນື່ອງໃນວັນເກີດຂອງເພິ່ນເນາະ ໃກ້ຊິຮອດວັນເກີດແມ່ເພິ່ນ ກໍເລີຍໃຫ້ສາວບຸນນີ້ເປັນສະພານບຸນໃຫ້ ເພື່ອວ່າຢາກທຳບຸນພີ່ນ້ອງເອີຍ. ແມ່ເພິ່ນກະຊິຄົບ 70 ປີແລ້ວເນາະ ກໍຄືວັນທີ 1 ຂອງເດືອນທັນວາເນາະ. ແມ່ເພິ່ນກໍຢາກໃຫ້ມາຕໍ່ອາຍຸໃຫ້ເພິ່ນ ມາເປັນສະພານບຸນໃຫ້ທາງສາວຫຼ້າເພິ່ນພີ່ນ້ອງເອີຍ. ເປັນສະພານບຸນໃຫ້ແມ່ ແລ້ວກໍມາມອບໃຫ້ສາວຫຼ້າເນາະ. ແມ່ເພິ່ນກໍຢາກແບ່ງປັນພີ່ນ້ອງ ເພາະວ່າເນື່ອງໃນວັນເກີດຂອງແມ່ເພິ່ນກໍຢາກທຳບຸນທຳທານເນາະ ຢາກຊ່ວຍເຫຼືອ ຫຼືວ່າກັບຄົນທີ່ເພິ່ນຢາກໃຫ້ຫັ້ນແຫຼະພີ່ນ້ອງເອີຍ. ແມ່ເພິ່ນກໍຢາກແບ່ງປັນເນາະ. ຈັ່ງໃດກະແມ່ກະຄົບຮອດອາຍຸ 70 ປີພີ່ນ້ອງເອີຍ ໃນເມື່ອວັນທີ 1 ຂອງເດືອນທັນວານີ້ແຫຼະເນາະ. ເພິ່ນກໍໃຫ້ທາງສາວບຸນເປັນສະພານບຸນໃຫ້ ມາເຮືອນສາວຫຼ້າເນາະ. ຈັ່ງໃດກະທາງສາວບຸນກະດີໃຈເນາະ ທີ່ທາງແມ່ເພິ່ນໃຫ້ລູກເປັນສະພານບຸນໃຫ້. ທາງລູກກໍບໍ່ມີຫຍັງຫຼາຍ ກໍມີແຕ່ມື 10 ນິ້ວເນາະ ກະຍົກຂຶ້ນ ຂໍຂອບບຸນຂອບຄຸນທາງແມ່ໜູຄຳສອນຫຼາຍໆ ແລ້ວກະລູກກໍຂໍອວຍພອນອວຍໄຊໃຫ້ທາງແມ່ໜູຄຳສອນເນາະ. ໃນເມື່ອວັນເກີດຂອງແມ່ນີ້ ກໍຂໍອວຍພອນໃຫ້ແມ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ບຸນຮັກສາ ເທວະດາປົກປ້ອງໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ສິ່ງທີ່ສຳຄັນທີ່ສຸດກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ແມ່ອາຍຸໝັ້ນຂວັນຍືນ ທັງຄອບຄົວເຮືອນຊານຂອງແມ່ເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້. ຂໍໃຫ້ຜົນບຸນທີ່ແມ່ໄດ້ທຳມາກັບໄປຄ້ຳນຳສູ່ ຂໍໃຫ້ແມ່ອາຍຸຍາວຍືນໝັ້ນພັນປີເກີນຂະໜາດເນາະ. ຂໍໃຫ້ພະຍາດສິ່ງຮ້າຍ ຂໍໃຫ້ໜີເວັ້ນຫ່າງຄີງເດີແມ່ເດີເນາະ. ນັບແຕ່ນີ້ຕໍ່ໄປ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໃກ້ ຄວາມໄຂ້ໃຫ້ແລ່ນໜີ ຂໍໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີແມ່ເດີ ສາທຸເນາະ. ທີ່ໃຫ້ລູກເປັນສະພານບຸນໃຫ້ ກັບລູກກໍບໍ່ມີສິ່ງຕອບແທນເນາະ. ແມ່ກໍທັງຊ່ວຍເຫຼືອຄອບຄົວຂອງລູກນຳ ທັງຊ່ວຍຄອບຄົວຂອງຄົນອື່ນນຳ ກະລູກກໍບໍ່ໄດ້ລືມບຸນລືມຄຸນແມ່ເນາະ. ຕັ້ງແຕ່ຮູ້ຈັກກັນມາກະເພິ່ນບໍ່ໄດ້ປະລະໄລ ເບິ່ງແຍງລູກມາໂດຍຕະຫຼອດເນາະ. ໃຫ້ແມ່ສຸຂະພາບແຂງແຮງເບິດຄອບຄົວເຮືອນຊານຂອງແມ່ເດີແມ່ເດີເນາະ. ໄປ ດຽວຊິເຂົ້າໄປຫາທາງສາວຫຼ້າກ່ອນ. ໂອ້ ໃຜເດ້ເສື້ອເຫຼືອງໆນະ? ໃຜເສື້ອເຫຼືອງໆນະ? ສະບາຍດີປ້ານາງ. ປ້າ ບໍ່ໄດ້ເຫັນໜ້າເຫັນໜວດແຕ່ດົນເລີຍ. ມາເສຍຫຍ້າເຮືອນ. ເສຍຫຍ້າໃສ? ຢູ່ເຮືອນຫັ້ນແຫຼະ. ຢູ່ດີມີແຮງຢູ່ບໍ່ຊຸມື້ນີ້? ກະສະບາຍດີມີແຮງຢູ່. ສະບາຍດີຢູ່ ມີແຮງຢູ່. ມື້ນີ້ຫັ້ນຊອອັນມາ ມື້ຄືນຫັ້ນມານອນໃນເຮືອນ ມື້ຄືນ. ມື້ຄືນນີ້? ແມ່ນ. ໃຫ້ລູກຊາຍຫາເຝົ້າເຕົາຖ່ານເພິ່ນ. ໄດ້ລູກໃພ້ລະບໍ່? ເຂົາມີລູກໃພ້ບໍ່ລະ? ລູກໃພ້ເຈົ້ານັ້ນໄດ້ລະບໍ່? ຄືບໍ່ເຫັນເຂົາລົມຜູ້ໃດ? ອ້າວ ບັດນີ້ບໍ່ຊິໄດ້ລູກໃພ້ ບັດຄົນອື່ນເຂົາໄດ້ລູກໃພ້ແຊວ ໆ. ຈັ່ງວ່າຂ້ອຍກໍຢາກໄດ້ຢູ່ໃດ໋. ກໍຄືກັນກັບເຮົາແຫຼະເນາະ. ອ້າວ ອີ່ຫຼີເດ້. ອັນບໍ່ເຫັນນະວ່າເອົາຜູ້ແສບຜູ້ສາວມາໃນເຮືອນໃນຊານ ບໍ່ເຄີຍເຫັນນະ. ແຕ່ລາວກໍມານອນເຮືອນຢູ່. ກໍມານອນເຮືອນມື້ຄືນນີ້ຫາກະ ເພິ່ນເລີຍໃຫ້ເພິ່ນຫາເຝົ້າເຕົາຖ່ານ ແມ່ກໍເລີຍມາເຮັດໃນເຮືອນນະ. ຢູ່ດີມີແຮງຢູ່ເນາະ ເຈົ້າກໍໄດ້. ໂດຍ ເຮົາກໍດົນໆຊິໄດ້ແວະເຂົ້າມາ. ໂດຍ. ຂອບອົກຂອບໃຈ. ໂດຍ ມື້ນີ້ມາຫາສາວຫຼ້າມື້ນີ້ ແຕ່ວ່າຫາມາເບິ່ງທະບຽນລົດ ຄຸ້ນໆແທ້ຕິ ຄຸ້ນໆແທ້ຕິ. ມັນຄຸ້ນໆ 11 ມັນໃຜວະວ່າ. ເລກລົດຫັ້ນແຫຼະ ຄັນແບບນີ້ ໂອ້ຍ ຂອງໃຜດອກ. ເຮົາກໍລຸ້ນຢູ່ ແມ່ນໃຜວະ ເຮົາກໍສະເດີດແລ້ວກີ້ນີ້ເຮົາ ສາວບຸນມາຕິເຮົາວ່າ. ເອົາ ຢູ່ດີມີແຮງເດີ ເດີປ້ານາງເດີ. ໂດຍ ນາງທົງເພິ່ນແບ່ງໃຫ້ບໍ່? ເຮົາເຂົ້າໄປຫາເພິ່ນກີ້ນີ້ ກໍເລີຍເອົາໃຫ້ເພິ່ນ. ເພິ່ນໃຫ້ປ້ານາງ. ເອົາ ແມ່ນຫຍັງອັນນັ້ນສາວຫຼ້າ? ໂອ້ ມາຕື່ມອີກເດ້. ຢູ່ມາຕື່ມຫຍັງຫັ້ນນະ? ເດ້ນີ້ ມັນອັນນີ້ເດ້. ເບິ່ງແດ່ ຕື່ມໃຫ້ໃຜ? ເຈົ້າແຫຼະ. ໂອ້ຍ ຢ້ານບໍ່ໄດ້ໃຫ້ບໍ່? ເອົາ ຜູ້ເຕັມກະສອບ ມັນຊິໄປກິນເບິດເນາະ. ບໍ່ ມັນຢາກສຸກເດ້ໂຕນີ້. ເຮີ້ຍ ຕຽງອັນນີ້ໄປທາງໃດເຮີ້ຍ? ມາໃຫ້ເຮົາເລີຍ ເຮົາຊິຄອດລູກເລີຍ. ສາວຫຼ້າເພິ່ນວ່າເພິ່ນຊິຄອດລູກ ເຈົ້າມາໃຫ້ຂ້ອຍບໍ່ ເພິ່ນວ່າ. ບໍ່ແມ່ນວ່າຕຽງນີ້ຊິໄປໃສເຮີ້ຍ? ຕຽງ ພຸ້ນ ມັນຢູ່ໃນລົດເຮີ້ຍ. ອຸ້ຍ. ອ້າວ ຢ່າຖືສາເດີ. ໂດຍ ຫຍອກກັນ ຫຍອກກັນ. ພຸ້ນແຫຼະ ຕຽງນີ້ກໍຊິໄປຕົກພຸ້ນແຫຼະ ແຖວແກ້ງກອກພຸ້ນ. ໃຊ່ປະ? ແມ່ນ ມື້ນີ້ແວະມາຫາ. ສະໝຸນ ບັກຫຸ່ງອະ ມັນສຸກ. ມັນຫຼົ່ນລົງມາ ມັນສູງເດ້. ອັນນີ້ມັນກຳລັງພໍດີເລີຍນີ້. ມຶງກໍເອົາອອກແດ່ ຕາປາກກູຫັນໃຈນຳມຶງ. ຂ້ອຍກໍວ່າຢູ່ໃດ໋. ບໍ່ ບໍ່ ມຶງດຶງລົງ. ມຶງເວົ້າ ກູຈຶ່ງເຂົ້າໃຈກັບມຶງຫາ. ແມ່ນບໍ່? ເອີຍ ເວົ້າແຫຼະກູ ອຸ້ຍ ອາຍເພິ່ນນະແມ່. ອ້າວ ກະຊ່າງແຫຼະ ມຶງກັບກູ ກູກັບມຶງ. ເຮົາໄປທ່ຽວກັນບໍ່? ໂອເຄ ສະບາຍ ດຽວ ໂດຍ ສະບາຍດີ. ໄປ ດຽວເຂົ້າໄປນັ່ງຢູ່ໃນຮົ່ມກ່ອນ ຮ້ອນແດດປ້າເອີຍ. ມາເສຍຫຍ້ານະ. ຂອບໃຈ ຂອບໃຈທາງນ້ອງສາເພິ່ນກໍໄດ້ເນາະ. ປ້າໂທ້ ສາວ ສາລາວກໍໄປເຮັດວຽກເນາະ ສາທາງນີ້. ມື້ນີ້ຫາປ້ານາງບໍ່ໄດ້ໄປຕັດຟືນ. ແຕ່ວ່າລູກຊາຍຫາຖົມແລ້ວ. ຮະ? ໂດຍ ສະບາຍດີ. ປ້າ ຕົ້ນໝາກມີ້ລາວງາມແທ້ຫຳ ອັນນີ້ເບິ່ງນີ້ເນາະ. ໂອ້ ຄັກເລີຍ ເຮືອນສາວຫຼ້າມີຕົ້ນໝາກມີ້ອັນນີ້ພຸ້ນ. ໂອ້ ແປນເດີ ເຮືອນສາວຫຼ້ານີ້ ຄັນມີຕຽງມານັ່ງຢູ່ນີ້ຄັກປານຫຍັງ. ກໍເພາະວ່າແຕ່ກີ້ລາວມີກະຕ໊ອບນ້ອຍຢູ່ນີ້ ລາວເອົາໄປຖວາຍອັນວັດປ່າເນາະ. ໂອ້ ຄັກເດ້ເຮືອນລາວ. ວ້າ ດອກແຄເຮືອນສາວອັນ ສາລາວບໍ່ຢາກບໍ່? ຊຸມເຈົ້າບໍ່ຢາກບໍ່? ໂອ້ຍ ກິນຫຼາຍມັນກໍບໍ່ຢາກເດ້. ຄົນລະຫົວເດ້. ຫວາ? ຊິຢືມມືເອົາບໍ່ໄດ້ເດ້. ບໍ່ ຄະແນນຢາກກໍໄປເອົາຂອງປ້າຫັ້ນ. ມີຫວາ? ແມ່ນຫຍັງອັນນີ້? ໝາກຫຸ່ງສຸກ. ປ້າ ອີໜູນ້ອຍ ບໍ່ອີຫຼະ ບໍ່ເຫັນແຕ່ດົນເລີຍ. ຮະ? ເອົາ ໃສ່ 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 ໃສ່. ອ້າວ ຜູ້ສາວຫຼ້າເຮັດ. ເສື້ອເປື້ອນເລີຍ ບໍ່ເປັນຫຍັງເນາະ. ໃສ່ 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 ໃສ່. ໂອ້ຍ ແມ່ນຫຍັງອັນນີ້? ໄດ້ຫຍັງອັນນີ້? ໄຂ່ກັບໝີ່ ໝີ່ກັບໄຂ່. ເອົາມາໃຫ້ ວ່າເຈົ້າໄປລັກເອົາຂອງຂ້ອຍ ມັນລົດເຈົ້າຄືກັນແທ້. ແຕ່ວ່າຂ້ອຍນະ ເອົາມານັ່ງນຳກັນ. ບໍ່ໄດ້ມາແຕ່ດົນ ເຈົ້ານອນກັບໃຜຢູ່ນີ້? ນອນກັບລູກ. ນອນກັບລູກສອງຄົນນີ້? ສາມ. ນອນກັບລູກ ຫຼືວ່ານອນກັບຜູ້ບ່າວ? ໂອ້ຍ ໄຫ້ຢູ່ ວ່າຄືວ່າຜູ້ບ່າວເປັນແນວໃດແນ່ນະ ຄືມື້ນະຄືຮ້ອງໄຫ້ ຮ້ອງໄຫ້ ຢູ່ກັບຜູ້ບ່າວ ຢູ່ກັບຜູ້ບ່າວບັດນີ້ຮ້ອງໄຫ້. ອ້າວ ຮ້ອງແນວອື່ນບໍ່ນະ? ຄືວ່າຜູ້ບ່າວເວົ້າອີຫຍັງໃສ່ເຈົ້າຫາ ຄືຮ້ອງໄຫ້. ໂອ້ຍ ເຈົ້າກໍຢ່າເວົ້າ ຂໍແນວໝູ່ເວົ້ານະ. ບໍ່ ບໍ່ ເຮົາບໍ່ໄດ້ອົກຫັກ. ໂອ້ຍ ເຮົາອະຊ່ວຍເລືອກໄດ້ຊິຕາຍ. ສະບາຍລະ. ໂອ້ຍ ຊິໄປຮ້ອງໄຫ້ຫຍັງ ເຂົາບໍ່ຮັກກະຊິໄປຮັກເຂົາທຳໄມ? ອ້າວ ເວົ້າບັດຊິເວົ້າ ລາວໄຫ້ເຂົາຮັກລາວ. ນີ້ລະເຮົາຢາກຖາມຢູ່. ບໍ່ ເຮົາໄຫ້ ຖາມແນວນີ້ກໍ ເຮົາໄຫ້ ເຮົາໄຫ້ຍ້ອນຫຍັງ? ເຮົາໄຫ້ຍ້ອນເຮົາງາມແລ້ວເຂົາບໍ່ເອົາຫັ້ນນະ. ເຮົາບໍ່ແມ່ນເຮົາບໍ່ເອົາເຂົາ. ລົງຫັ້ນໃຫ້ມັນ ບໍ່ແມ່ນ ເຮົາເວົ້າຜິດ. ເປັນໄງໄມ ປະດັງນີ້ເນາະ. ໂອ້ຍ ຢາກມາສືບມາຖາມແຫຼະ ເປັນຫຍັງຈຶ່ງ ໂອ້ ຈະເປັນຜູ້ສາວລາວ. ໂອ້ ເພິ່ນເປັນຜູ້ສາວລາວ. ຮະ? ເຂົາລືວ່າຈະເປັນຜູ້ສາວລາວ ແລ້ວເຂົາຄຽດ. ເສຍໃຈນະຄະ. ແຄ່ນີ້ແຫຼະຄືຈົບ. ເຮົາກໍເສຍໃຈ. ແຕ່ມື້ນະຫາເປັນຫຍັງເຂົາເວົ້າ ບໍ່ ເຂົາເວົ້າ ຄືຈຶ່ງຮ້ອງຈຶ່ງໄຫ້ ເຂົາເວົ້າໃສ່ເຮົາວ່າເຮົາຫັ້ນເຈັບມືເນາະ ເຮົາເຈັບມື ເຮົາຕົກໄມ້ ເຮົາເຈັບມືເນາະ ແລ້ວເຮົາໄປຂຶ້ນອັນນັ້ນ ແລ້ວເຮົາທຸກຂູດຂັດອັນນັ້ນນະ ແລ້ວເຮົາວ່າເຮົາເຈັບມືເດີ ເຮົາບໍ່ໄດ້ໄປເຮັດວຽກ. ແລ້ວຄຳເວົ້າຂອງລາວວ່າ ເຈົ້າໃຊ້ມືບໍ່ເຮັດຫັ້ນ ລາວວ່ານີ້ແຫຼະນະ. ເຮົາເລີຍວ່າ ເອົ້າ ບ້ານເຈົ້າເອົາຫຍັງເຮັດ ເຮົາເອົາຕີນບໍ່ເຮັດ ຫຼືເອົາມື? ລາວວ່າ ເອີ ບ້ານຂ້ອຍເອົາຕີນເຮັດ ລາວວ່ານີ້ແຫຼະ. ແລ້ວເຈົ້າວ່າ ເຈົ້າບໍ່ຄຽດບໍ່ເຮົາ? ເຮົາແມ່ນຢູ່ ເຮົາໄປຮັບຈ້າງນຳລາວ ລາວກໍໜ້າຊິຖາມເຮົາ ເປັນຈັ່ງໃດມື ໄຄແດ່ລະບໍ່? ຖ້າວ່າເຂົາເວົ້າວ່າ ໂອ້ ເຈັບມືນີ້ ໄດ້ເງິນແລ້ວພັກ ໄດ້ເງິນແລ້ວໜີວ່າ. ມືເຈັບນີ້ເດ້ ເຈັບກໍບໍ່ແມ່ນຈະຊິເອົາມືເຮັດ ເຮົາ ເອົ້າ ເຮົາບໍ່ເອົາມືເຮັດແລ້ວ ເຮົາຊິເອົາຫຍັງເຮັດຊະ? ຫົວກັນເດີບັດນີ້. ຫົວ ເປັນຫຍັງແຫຼະ ບັດນີ້ຜູ້ສາວລາວກໍຫຼາຍໆ ໃນ ໂອ້ຍ ເລື່ອງຂອງລາວນະຮະ. ແຕ່ເຮົາບໍ່ມັກຕົງທີ່ວ່າລາວເວົ້າຫຍັງກໍບໍ່ໃຫ້ກຽດໝູ່. ອັນນີ້ຄືຄົນທີ່ເນາະ FC ວ່າ ໂອ້ຍ ປານນັ້ນຫຍອກເຂົາ ຄືເລື່ອງຫຍອກກໍຫຍອກເນາະ ເວົ້າຫຍອກກັນ ເລື່ອງສົມຄວນຫຍອກກໍເວົ້າຫຍອກໄດ້ ແຕ່ເລື່ອງທີ່ບໍ່ສົມຄວນຫຍອກກໍບໍ່ຕ້ອງຫຍອກກໍໄດ້ຫັ້ນນະ. ຄົນເຮົາມັນໃຫຍ່ພໍແລ້ວເນາະ. ຕອນໃດ ວ່າ ເຂົາບໍ່ມັກກໍຮັກເຂົາຂ້າງດຽວ ກໍຍັງເປັນ ເຮົາບໍ່ໄດ້ແມ່ນຊິຮັກລາວ ບໍ່ແມ່ນເຮົາຊິແບບວ່າ ຕໍ່ໃຫ້ເຮົາຂີ້ຮ້າຍ ເຮົາກໍບໍ່ແມ່ນຊິຄົນໃຈງ່າຍປານນັ້ນ ທີ່ວ່າໄປເຫັນເຂົາລະມັກໂລດນະ. ເຮົາກໍເວົ້າຫຍອກເວົ້າຫຼິ້ນເວົ້າຫົວ ແຕ່ເລື່ອງທີ່ວ່າສົມຄວນຫຍອກກໍຫຍອກ ອັນບໍ່ສົມຄວນຫຍອກກໍບໍ່ຕ້ອງຫຍອກນະ. ເຈົ້າອາຍຸຈັກປີ ເຮົາຈັກປີແລ້ວເນາະ. ເຖິງອີກຢ່າງກໍໝູ່ຄູ່ກໍຫຼາຍຄົນ. ເຮົາກໍແກ່ຢູ່ຫັ້ນແຫຼະ. ແມ່ນຢູ່ ຄົນກັນເອງກໍ ແຕ່ວ່າມັນກໍຕ້ອງຄວນລະມັດລະວັງການເວົ້າການຈາແມ່ນບໍ່? ຊ່າງບໍ່? ແມ່ນ. ໂອ້ ມັນຍາກນຳຊ່າງນີ້ແຫຼະ ບໍ່ເຫັນບໍ່? ແມ່ຮ້າງແມ່ໝ້າຍກໍເອົາ ບໍ່ ໄອ້ ຊ່າງບໍ່ມີເມຍບໍ່? ຊ່າງ ລາວບໍ່ມີ ມີເມຍ ເມຍລາວໜີປາລາວເດ້. ໂອ້ ຄື ອັນ ກັບຢາກ ບໍ່ຍາດກັນກໍຢ່າດອກ ສອງສາວຢູ່ນີ້ ໃຜຊິເອົາກໍເອົາໄປ ຈົບ ເນາະ. ຮະ ສະບຸນ ເອົາ ນັ່ງຮຽງກັນ ຢ່າດອກ ຢ່າດອກ ພໍແລ້ວ. ບໍ່ເວົ້ານະ ຈະໄດ້ລາວຊິວ່າ ຈະໄດ້ເພິ່ນຊິວ່າເວົ້າເພິ່ນຫັ້ນ. ຈົບ ອັນຈະຖາມ ບໍ່ ພໍແລ້ວ ຈົບແລ້ວ. ຮ້ອງໄຫ້ນະ ເຂົາວ່າ ອ່ະ ຈັ່ງໃດກໍວ່າກັນພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳເບິດທຸກຄົນນະບໍ່ ປ້ານາງ? ກິນແລ້ວ. ແມ່ນ. ສາວຫຼ້າມາແຕ່ໃສເຈົ້າ? ຮະ ມາໄປຮັບອີແມ່. ແມ່ ຄິດວ່າລາວ ເຈົ້າໄປໃສ? ອັນໄປເອົາເຂົ້າຢູ່ບ້ານ. ໄປເອົາເຂົ້າຫຍັງ? ເຂົ້າສານນີ້ແຫຼະ ເຂົ້າເປືອກນີ້ແຫຼະ. ໃຜ ຢູ່ບ້ານໃດ? ບ້ານນາຫົວຫຼວງ ໜອງພຳ. ພີ່ນ້ອງບໍ່? ແມ່ນ ນ້ອງລາວເດ້ຢູ່. ໂອ້ ໄປຂໍນຳເຂົາ. ບາງທີກໍເອົາເສື້ອຜ້າໄປແລກຢູ່ເດ້. ໄປແລກນຳເຂົາໄດ້ຫຼາຍບໍ່? ກໍແລ້ວແຕ່ເພິ່ນຊິໃຫ້. ຕອນນັ້ນເຮົາເອົາຊາເລັງໄປ ຕອນນັ້ນເຮົາເອົາຊາເລັງໄປກໍເປັນ ໄດ້ມາຫຼາຍສອບເຕີບແລ້ວ. ແຕ່ວ່າເຮົາມາສີເປັນເຂົ້າສານມັນກໍເນາະ. ເລີຍມາເອົານຳເພິ່ນ. ກໍເລີຍໄປລັດເອົາແມ່. ຊ່າງປານາງເດ້ ຊ່າງປານາງເດ້ ແມ່ໃຫ້ໜ້າເດ້ ເຫັນເດ້ ຫຼາຍມື້ແລ້ວບໍ່ໄດ້ຫຍອກປານາງ ພໍ່ແມ່ພີ່ນ້ອງເອີຍ. ຫຍັງອີກລະ? ມາກິນລູກ. ມີເຂົ້າກັບຫຍັງເຈົ້າ? ທາງຫຼັງນັ້ນເດ້. ເຂົ້ານອນຢູ່ນີ້ນະສາມຄົນ. ໂດຍ ຢູ່ພຸ້ນ ແມ່ກັບນັ້ນຢູ່ພຸ້ນ. ຕອນນີ້ສາມຄົນ. ໂອ້ຍ ບາງເທື່ອກໍຢູ່ ບາງເທື່ອບໍ່ໄດ້ຢູ່. ເທື່ອກໍໄດ້ຢູ່ ເທື່ອກໍບໍ່ໄດ້ຢູ່ຕິ. ເຮັດຫຍັງຊະ? ໄປເຮັດ ເຮົາເຮັດວຽກນັ້ນແຫຼະ. ໄປເຮັດ ບາງທີເຂົາກໍໃຫ້ໄປຕັດຫຍ້າ ຕັດຫຍ້າ ອັນນີ້ກໍຍັງຊິໄປຕັດຫຍ້າໃຫ້ເຂົາອີກ. ສາວຫຼ້າຍິ້ມໃຫ້ປ້ານາງແດ່ໜ້ອຍໜຶ່ງ. ໂອ້ຍ ຄືມາມັກໃສ່ກັນເນາະ. ໂທລະສັບຊິຕົກແລ້ວນະ. ຕຶມຢູ່. ໂອ້ຍ ເຮົາ ໄປກໍເດີ ປ້າໄປອັນບ້ານທາດກ່ອນແປັບໜຶ່ງ ໄປຫາຊື້ຂອງກິນກ່ອນ. ນຶກວ່າໄປຫາ ໂດຍ ໂດຍປ້າ. ສະບາຍດີເດີ. ໂດຍ ທີ່ມາຫຍອກເຮົາ. ປ້ານາງເພິ່ນມາຫຍອກກັນກັບສາວຫຼ້າ ນ້ອງເອີຍ. ບໍ່ໄດ້ຫຍອກກັນດົນແລ້ວ. ມາແຕ່ເອົາແມ່ຕິ? ແມ່ນ ແລ້ວຍັງບໍ່ທັນມາຮອດ ໄປກັບນ້ຳຝົນນຳເດ້. ອັນຜູ້ນ້ອຍຜູ້ກາງເຮົາຫາໄປກັບອັນອີແມ່. ພໍ່ເຈົ້າເດ້ ເຂົາກໍໄປນຳກັນ? ບໍ່ແຫຼະ ຢູ່ເຮືອນ. ອີພໍ່ລາວຊິໄປໃສໄດ້? ຢູ່ດີມີແຮງຢູ່ເຈົ້າກໍໄດ້. ກະເລື້ອຍໆ ໂອ້ຍ ກະທີ່ເຮົາເວົ້າສູ່ເຈົ້າຟັງຫັ້ນແຫຼະ ເກືອບເສັ້ນເລືອດໃນສະໝອງແຕກນັ້ນແຫຼະ. ແລ້ວກໍຊ່ວງນີ້ກໍບໍ່ຄິດ ເຊົາຄິດແຫຼະ. ເຊົາຄິດເລີຍ ປ່ອຍວາງໝົດເລີຍນະ. ຄືຂ້ອຍເຄີຍບອກເຈົ້າຫັ້ນແຫຼະ ຢ່າໄປນັ້ນ. ເຮົາແຮ່ງໄປຍຶດຕິໄປນີ້ ມັນກໍ ມັນແຮ່ງອັນນັ້ນ ເຮັດໃຫ້ເຮົາເປັນບ້າເປັນປະສາດຍ້ອນເນາະ. ເຮົາຢູ່ເປັນໂຕຂອງເຮົາ ແລ້ວກໍໃຫ້ວາງໂຕໃຫ້ສະບາຍໆ ໃຜຊິເວົ້າຈັ່ງໃດກໍຊ່າງ ເຮົາບໍ່ຕ້ອງໄປໃສ່ໃຈຫັ້ນນະ ສາວຫຼ້າ. ແມ່ນ ເຮົາເຮັດດີຂອງເຮົາໄປ ເບິ່ງຄອບຄົວເຮົາໄປ ເບິ່ງພໍ່ເບິ່ງແມ່ເຮົາ ກໍຖືວ່າໂອເຄແລ້ວ. ເພິ່ນຍັງວ່າຟັງຄວາມຄົນມັນຈົນໃຈເຮົາ. ແມ່ນຄວາມ ເຮົາກໍເບິ່ງຄລິບເຈົ້າຄູ່ມື້ແຫຼະ ສະບຸນ. ຟັງຄວາມຄົນມັນຈົນໃຈເຮົາ ເພິ່ນວ່າ ແນວໃດຊິສະບາຍໃຈເຮົາແລ້ວເຮົາເຮັດໂລດ. ແມ່ນ ແລ້ວໃຜຊິເວົ້າຫຍັງກໍຢ່າ ບໍ່ຕ້ອງໄປຄຽດໃຫ້ຮ້າຍ ເພິ່ນຍັງເວົ້າຢູ່. ຄຽດໄປ ເຮົາຫ້າມຄວາມຄິດເຂົາບໍ່ໄດ້ດອກ. ແມ່ນ ໃຜຊິເວົ້າຫຍັງກໍຢ່າ. ແມ່ນແຫຼະ. ເທິງເທື່ອຄົນທີ່ມັກເວົ້າເຮົາ ເວົ້າແນວບໍ່ແມ່ນກໍແລ່ນກັບຫາເຂົາຊີ້ນະ. ໂດຍ ບໍ່ຕ້ອງຄິດຫຍັງ ເບິ່ງຄອບເບິ່ງຄົວ ເບິ່ງລູກເບິ່ງເຕົ້າເຮົານີ້ພໍ. ເຈົ້າຮູ້ບໍ່ວ່າຂ້ອຍມາຫຍັງມື້ນີ້? ເອົາຕຽງມາໃຫ້ເຮົາ. ຕຽງ ເຈົ້າຊິໄດ້ລູກບໍ່? ບໍ່ ນະ. ໂອ້ຍ ມື້ນີ້ເນາະ ຂ້ອຍມາມື້ນີ້ນັ້ນ ພໍດີມື້ວັນທີ 1 ເດືອນທັນວານີ້ ເປັນວັນເກີດຂອງແມ່ໜູຄຳສອນ ລາວເລີຍໃຫ້ຂ້ອຍມາຢ້ຽມເຈົ້າ. ອໍ ລາວວ່າວັນເກີດລາວ ລາວແລະຢາກຊື້ມີແນວມາໃຫ້ເຈົ້າຫັ້ນນະ. ໂດຍ ໃຜ? ອ້າຍເຮົາ. ລາວກໍເລີຍຢາກໃຫ້ຂ້ອຍມາຫາເຈົ້າ ລາວວ່າໄປຫາຄອບ ຫານາງຫຼ້າແດ່ ລາວວ່າ. ໂດຍ. ເປັນວັນເກີດຂອງເພິ່ນເດ້ ເພິ່ນກໍຢາກມາໃຫ້ຂ້ອຍຕໍ່ອາຍຸໃຫ້ເພິ່ນຫັ້ນແຫຼະ ມາ ເພິ່ນກໍມີນ້ຳໃຈຢາກມາຊ່ວຍຄອບຄົວຂອງເຈົ້າຫັ້ນແຫຼະເນາະ. ໂດຍ ດີໃຈເລີຍ. ຢາກຈັກຊິມີຫຍັງແຫຼະ ກໍຄິດຮອດເພິ່ນຢູ່. ລາວກໍ ຊ່ວງນີ້ລາວກໍບໍ່ຄ່ອຍຢູ່ດີແລ້ວ ກໍດົນໆ ລາວກໍແບບຊ່ວງໃດລາວນັ້ນ ລາວຈັ່ງໂທມາຫຼິ້ນນຳຂ້ອຍ. ໂດຍ. ລາວຊິໂທມາຫຼິ້ນນຳຂ້ອຍຢູ່ ຂ້ອຍນະ ເພິ່ນກໍເບິ່ງແຍງຂ້ອຍນີ້ແຫຼະ ໄປກໍໄດ້ ຂ້ອຍກໍນັບຖືເພິ່ນຄືແມ່. ໂດຍ. ເພິ່ນບອກສອນຫຍັງເຮົາ ເຮົາກໍຄິດວ່າເພິ່ນເປັນແມ່ຜູ້ໜຶ່ງຂອງເຮົານະ. ເພິ່ນກໍເລີຍວ່າໃຫ້ຂ້ອຍເອົາ ມີເຂົ້າສານມາໃຫ້ເຈົ້າ. ໂດຍ. 50 ໂລ ແລ້ວກໍມີອັນນີ້ແດ່ ນີ້ແດ່ ນີ້ ໄປ ໄປເອົາ ໂດຍ ໄປຫາ ໄປ ເອົາມາໃຫ້ລາວໄປ. ເຈົ້າເຂົ້ານີ້ ອ້າຍ ສະບາຍ ບໍ່ຄືບໍ່ເຄີຍເຫັນຈັກເທື່ອ. ສະບາຍດີເດີອ້າຍ ຊັ້ນເດີ. ໂອ້ ອ້າຍແທ້ໆ ເຈົ້ານີ້. ແມ່ນ ອຸ້ຍ. ໂອ້ ອ້າຍກົກ. ແມ່ນ ທີ່ວ່າລາວມັກເປັນຄືອີ່ພໍ່ເລີຍ ລາວຫາເປັນປາດອກປາດົງນີ້ຫັ້ນແຫຼະ ຄ້າໄຂ່. ລາວຢູ່ໃສຊະຊຸມື້? ມາຢູ່ນຳອີ່ພໍ່ອີ່ແມ່ຢູ່. ເອົາເຮືອນຊານລາວເດ້ຊະ? ແລ້ວຊິມີເຮືອນຊານແລ້ວ ບໍ່ໄດ້ມີເມຍ. ແລ້ວໄປເຮັດງານຢູ່ໄທແຫຼະ ບັດນີ້ເຮັດງານບໍ່ໄດ້ ເຂົາສົ່ງມາ. ລາວເປັນອີ່ຫຍັງ? ເປັນໂລກ ໂລກເກົ້າ. ໂລກເກົ້າ. ໂອ້ ເອົາອັນນັ້ນລົງກ່ອນລູກ. ໂລກເກົ້າ ບໍ່ແມ່ນໂລກເກົ້າ. ໂລກເກົ້າ ໂລກສິບ. ເອົາຕຽງລົງກ່ອນບໍ່ລູກ? ດຽວໃຫ້ອັນ ມາ ຍໍ ມັນມີສອງຂອດສາວຫຼາຍ ມີເຂົ້າເຈົ້າ 25 ໂລ ເຂົ້າໜຽວ 25 ໂລ. ໂດຍ. ພີ່ ເອົາຕຽງລົງກ່ອນ. ມາ ພີ່ ເອົາທາງນີ້ ເອົາ. ສາວຫຼາຍຍໍກ່ອນ ພີ່ມາເອົາກະເປົາເຂົ້າພີ່ອ້າຍ ເອົາຕຽງລົງກ່ອນ. ເຮົາຈັບໄປນີ້ກໍໄດ້ໄປ. ເອົາໄປ. ຈັບໄວ້ຊ່ຳນັ້ນກ່ອນ. ອຸ້ມເອົາເຮັດຫຍັງຄົນນະ? ຈັກດິ. ລົງໄປລູກເອີຍ. ໄປ ໄປ. ໃຫ້ຢູ່ບອກລົງກໍລົງ. ຍັງອີກຂອດໜຶ່ງຢູ່ທາງໃດລູກ? ທາງຜູ້. ໃຄດອກ ລາວວ່າເປັນໂລກ ລາວກໍແບກໄດ້ຢູ່ເດ້. ແມ່ນ ບໍ່ ເວລາທີ່ວ່ານີ້ ມັນແບບວ່າຫຍັງ ມັນຂຶ້ນຕະຫຼອດເດ້ ຄືອີ່ພໍ່ມັນຈະໄຂ້ຂຶ້ນ ແບບເວລາອັນນັ້ນມັນຈະໄຂ້ຂຶ້ນຫັ້ນນະ. ຄືຂອງອີ່ພໍ່ກໍໄຂ້ຂຶ້ນຕະຫຼອດ. ເອົາສູດເຂົ້າໄປ. ໂຕນີ້ບໍ່ໄດ້ດອກ ເຈົ້າບໍ່ໄດ້ມານ. ບໍ່ມານກໍນັ່ງບໍ່ໄດ້ຕິ. ບໍ່ ຊ້ອນກັນໄວ້ຫຳ ແລະອັນໄປໄຂລົດເອົາໄຂ່ກັບໝີ່ ເອີຍ ບໍ່ແມ່ນ ເອົາໄຂ່ມາແດ່ກັບຂະໜົມ ບໍ່ແມ່ນໄຂ່ກັບໝີ່ດອກ. ມີເຂົ້າສານກັບເຂົ້າເຈົ້າ ສາວຫຼາຍ ໂດຍ ຢ່າງລະ 25 ກິໂລ. ມີຫຍັງຕ່າງ ກໍຄືວ່າເຮັດປິ່ນຈັ່ງຊີ້? ເອົ້າ ມື້ນັ້ນອັນເພິ່ນມາກວດບ້ານເດ້ ກໍເລີຍເຫັນເພິ່ນຂຽນ ຂຽນໜັງສື. ໂດຍ. ເປັນຈັ່ງໃດຊະເອີຍ? ມັນຊິບໍ່ຫັກບໍ່? ຢ່າມັນແລ້ວ. ເອົາຫຼີກທາງເຮົານັ່ງຫັ້ນແຫຼະເອີຍ. ມາແລ້ວ ນັ່ງເລີຍ ນັ່ງໃສ່ ນັ່ງຊີ້ແຫຼະ ນັ່ງຊີ້ແຫຼະ ເຮົາກໍໄດ້. ເອົາເບິ່ງບາດນີ້ ເບິ່ງລູກ ແຕ່ເບິ່ງນະ ຫຼານດີໃຈບໍ່ລູກ? ນີ້ ມັນມີອັນເຂົ້າເຈົ້າ 25 ມັນມີຂຽນໄວ້ຢູ່ດອກເດີ ເພິ່ນວ່າມາໃຫ້ເພື່ອວ່າອັນຜູ້ເພິ່ນກິນຄືພໍ່ເຈົ້າແຫຼະ ຢ້ານວ່າລາວກິນ ລາວກິນ ລາວກິນແຕ່ເຂົ້າເຈົ້າເດ້. ຄືວ່າມັນ ໄປ ຫຍັບໄປສະຫຼະ ນັ່ງນຳກັນເຮົາ. ນີ້ແຫຼະພີ່ນ້ອງເອີຍ ມີໄຂ່ແຕະໜຶ່ງ ແມ່ເພິ່ນບອກເນາະ ເຂົ້າໜຽວ 25 ໂລ ເຂົ້າເຈົ້າ 25 ໂລ ລາວວ່າ. ແປັບໜຶ່ງເດີ ເຮົາ ໂອ້ຍ ຂ້ອຍຊື້ໄປເຂົ້າເຈົ້າມັນກໍແພງເນາະ ໂລໜຶ່ງ. ໂດຍ. ບັດເຂົ້າເຈົ້ານີ້ຊິແພງລື່ນເຂົ້າໜຽວ. ໂລເທົ່າໃດ 20 ປາຍບໍ່? ບໍ່ ຂ້ອຍຊື້ຢູ່ໃນໂຮງສີໂລໜຶ່ງ 17 ພັນເຂົ້າເຈົ້າ. ແຕ່ວ່າຢູ່ຕະຫຼາດບໍ່ຮູ້. ຕະຫຼາດມັນກໍ 20. ຂ້ອຍຊື້ລວມເບິດກໍພໍດີ ທັງເຂົ້າເຈົ້າເຂົ້າໜຽວນີ້ກໍຕົກຢູ່ 7 ແສນກັບ 25 ພັນ. ໂອ້ຍລູກ ສະບາຍດີ ປົກກະຕິ ສະບາຍດີແລ້ວ ປົກກະ ສະບາຍດີອີກເດີ. ສະບາຍດີລູກ. ເຫັນບໍ່ ລູກສະໂມລາວສູ່ຈານແລ້ວ ໂອ້ຍ ເປັນຕາແພງແທ້ ສູ່ຈາ. ປົກກະຕິເຂົ້າໜຽວມັນຊິສອບໜຶ່ງ 6 ແສນຢູ່ໃນໂຮງສີ. ດີໃຈຢູ່ບໍ່ນາງ? ດີໃຈບໍ່ລູກ? ເບິ່ງແດ່ ເຂົ້າໃໝ່ຊ້ຳຫອມ. ຫັນມາພີ້ ຫັນມາພີ້ ດີໃຈບໍ່? ໂດຍແຫຼະ ໂດຍ. ລາວວ່າຊື້ໄຂ່ກັບຂະໜົມລາວໄປໃຫ້ລູກມັນ ໂດຍ ລາວວ່າກັບພໍດີອັນເງິນມັນຍັງເຫຼືອຢູ່ ດຽວຊື້ຢູ່ ເອົາ ລາວວ່າຄັນມັນເຫຼືອເງິນລ້ານໜຶ່ງເດ້ ມັນເຫຼືອລາວກໍໃຫ້ຊື້ອັນ ໃຫ້ລາວພໍໄດ້ເຕີມບັດເຕີມເບີ ລາວຍັງເຫຼືອຢູ່ 150,000 ອະ ສະຫຼະ. ໂດຍ. ມັນເປັນວັນເກີດຂອງລາວ. ອວຍພອນເລີຍໄດ້ບໍ່? ໄດ້ ອວຍພອນເລີຍ ວັນເກີດຂອງເພິ່ນຄົບ 70 ປີພໍດີ ໂດຍ ວັນທີ 1 ທັນວາ ວັນ ໂດຍເນາະ ທາງສາວຫຼ້າກໍຕ້ອງຂໍຂອບບຸນຂອບຄຸນທາງແມ່ຢູ່ຄຳສອນຫຼາຍໆເດີ ທີ່ວ່າຊົດຊ່ອຍສາວຫຼ້າເຂົ້າມາເບິ່ງແຍງສາວຫຼ້າເນາະ ທັງນ້ຳກໍຊື້ມາໃຫ້. ໂດຍ ລູກກໍຄິດຮອດຄິດເຖິງແມ່ຢູ່ແມ່ເອີຍ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີແມ່ເດີ. ແມ່ຊ່ວຍເຫຼືອຄົນທຸກຍາກສ່ຳໃດກໍຂໍໃຫ້ຄືນກັບຫາຮ້ອຍເທົ່າພັນເທົ່າເດີ ສາທຸ. ແລ້ວກໍທາງພໍ່ນຳເດີພໍ່ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ. ໂດຍ ກະທາງສາວບຸນນຳເດີ ໂດຍ ທີ່ເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ອາຍຸໝັ້ນຂວັນຍືນ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ. ໂດຍ ຂໍໃຫ້ຍອດວິວປັງໆ ສາທຸ ມີຜູ້ໃຫຍ່ສະໜັບສະໜູນຫຼາຍໆເດີ ສາທຸ. ໂດຍ ສາທຸ ຄືກັນຫັ້ນແຫຼະເນາະ. ທຸກກະໄປ ໃຜກະດີໃຈນຳ ຂ້ອຍກໍໄດ້ ທີ່ວ່າເພິ່ນເອົາໄປໃຫ້ແດ່ເດີ ເພາະວ່າວັນເກີດເພິ່ນເດ້ ເພິ່ນກໍຢາກແບບຕໍ່ອາຍຸກໍແມ່ນ ເພິ່ນວ່າ ນຶກເຖິງເພິ່ນຢູ່ ຄິດຮອດເພິ່ນຢູ່. ແຕ່ວ່າເນາະ ເພິ່ນກໍຢ້ານຄານັ້ນຄານີ້ນະ ຊ່ວງນັ້ນຄືວ່າທາງພໍ່ເພິ່ນກໍບໍ່ສະບາຍເນາະ. ລາວກໍບໍ່ຄ່ອຍສະບາຍ ແມ່ກໍລາວຜູ້ເຖົ້າເນາະ ລາວກໍຄືຜູ້ເຖົ້າບ້ານເຮົານີ້ແຫຼະ ເປັນຫວັດເປັນໄອ ເປັນຫັ້ນເປັນນີ້ແຫຼະ ລາວກໍໄປຫາມົດຫາໝໍຢູ່ເລື້ອຍ ລາວກໍໄດ້. ເຮົາ ມື້ນັ້ນເຮົາກໍພາອີ່ແມ່ໄປຫາໝໍເດ້ ນ້ອງພາມີນະ ເອົາເງິນມອບໃຫ້ໄປ ເພາະວ່າລາວເຈັບແຮງເດ້ ທາງໃນລາວມັນເນົ່າໝົດແລ້ວ ສາວບຸນເອີຍ ເພາະວ່າລາວລົ້ມ ມັນກະດູກມັນຫັກ ມັນຊີ້ໂຄງ ເວລາເຮົາຍ່າງມັນສຽດສີກັນ ມັນແຮງບາດຫັ້ນນະ. ແຕ່ເພິ່ນກໍຄືກັນກັບບ້ານເຮົາແຫຼະ ຜູ້ເຖົ້າເນາະ ອ່ອນໆແອດໆ ເພິ່ນໃຫ້ຜ່າຕັດ ອັນນີ້ລາວບໍ່ຜ່າ ຜ່າຕັດກະດູກຊີ້ ອັນນີ້ມັນໃຫ້ມັນອອກຫັ້ນ ລາວວ່າບໍ່ໄດ້ແລ້ວ ລາວເຖົ້າແລ້ວ. ເພິ່ນກະຢາກຊ່ວຍເຫຼືອແທ້ໆ ສາວຫຼ້າເອີຍ ເພິ່ນກະມີ ເພິ່ນກະຢາກແບ່ງປັນເນາະ. ໂດຍ ເລັກໆນ້ອຍໆ ນ້ຳຈິດນ້ຳໃຈ. ໂອ້ ກະລອດຫຼາຍເຕີບເລີຍນີ້. 50 ໂລ ມີເຂົ້າເຈົ້າ ເພິ່ນຂຽນໄວ້ຢູ່ດອກ ເຂົ້າເຈົ້າ ແມ່ນ ເຂົ້າໜຽວ ຂ້ອຍແວ່ຊື້ເອົາຢູ່ໃນໂຮງສີ. ໄດ້ເຂົ້າເຮົາກໍດີໃຈເລີຍ ສາວບຸນເອີຍ ເພາະວ່າ ໜັກທີ່ສຸດຄືເຂົ້າ ບໍ່ມີຫຍັງກໍມີເຂົ້າ ກໍຢ່າງໜ້ອຍເຮົາກໍຈ້ຳປາດອກປາແດກຫຍັງກໍໄດ້ຫັ້ນນະ. ເຂົ້ານີ້ມັນຫາຍາກເນາະ. ໂດຍ ເຮົາບໍ່ໄດ້ເຮັດໄຮ່ເຮັດນາ. ໂອ້ຍ ໂອ້ຍ ເຮັດໄຮ່ເຮັດນາ ລາວກໍໄປຕະຫຼາດມາ ລາວໄປຮັບແມ່ລາວ ລາວກໍໄດ້ເນາະ. ໃຫ້ ຕອນນີ້ນ້ຳຝົນຖ່າຍຢູ່ນອກເລີຍ ໃຫ້ເພິ່ນອັນນັ້ນ ເພາະວ່າຢ້ານລາວ ອັນ ເຂົ້າເອົາຫຍັງມາຫຼາຍ ແລ້ວກໍເຮົາໄດ້ເອົາຊ້ອນລູກເຮົາມານະ ແລ້ວໃຫ້ມີແຕ່ນ້ຳຝົນກັບອີ່ແມ່ຂີ່ລໍ້ ມື້ວານນີ້ກໍຕີນແຕກ. ໂອ້ຍ ເຮົາເລີຍ ຄືເຈົ້ານີ້ ເຈົ້າໜຶ້ງກິນແຕ່ເຈົ້າບໍ່ ຫຼືວ່າໜຶ້ງກິນຮ່ວມກັນ? ໜຶ້ງກິນຮ່ວມກັນ. ເຮົາໜຶ້ງກິນແຕ່ເຮົາບໍ່ໄດ້ ເຮົາບໍ່ຄ່ອຍຢູ່ເຮືອນ ເຮົາມີໄປເດ້. ເຈົ້າກໍໄປຫາຖ່າຍຄລິບຢູ່ບໍ່? ຄລິບບໍ່ໄດ້ຖ່າຍ ເຮົາເຮັດວຽກເດ້. ອີກຢ່າງກໍຂາຕັ້ງກ້ອງເຮົາມັນຫັກ. ເຈົ້າເຮັດວຽກຫຍັງຫັ້ນ? ເຮົາເຮັດວຽກໃນໂຮງງານເຫຼັກນຳ ແລ້ວກໍໄດ້ຮັບຈ້າງ ແບບວ່າເຂົາຈ້າງໄປຕັດຫຍ້າກໍໄປແບບນີ້ຫັ້ນນະ ແລ້ວກໍໃຜໃຫ້ຫຍັງກໍໄປເຮັດຫັ້ນນະ. ໄປຈ້າງ ແບບວ່າເອົາເໝົາ ແບບວ່າເໝົາເອົາຫັ້ນນະ. ງານຫຍັງ? ອັນນີ້ກໍຍັງຖ້າ ເຂົາຖ້າເຮົາຕັດຫຍ້າຢູ່. ຕັດຫຍ້ານຳໃສ? ອັນນີ້ ນີ້ໃນສວນເຂົາເຈົ້າ ເຂົາໃຫ້ໄປຕັດໃຫ້ ຈັກຂອງເຂົາຫັ້ນແຫຼະ. ມື້ນັ້ນກໍຢືມຈັກເຂົາມາກັບເພ ແບບວ່າມີເຮົາລົງທົ່ງ ແລ້ວກໍເບົາລາວເດ້ຕັດນຳກັນ ແລ້ວວ່າບັດເຈັບໄປສົ່ງເຂົາ ວ່າມັນເພຊ້ຳ. ໄປຢືມຂອງເຂົາໂລໂລເລໆ ບັດມັນເພບັດ ມັນຍາກ. ແມ່ນ. ເຮົາບໍ່ມີກໍເອົາພ້າເອົາສຽມເຊາະເອົາ. ເພພ້າ ສ່ອງດູພ້າບັກໜັກນີ້. ຢຸດວາງໄປແລ້ວບັດນີ້ເນາະ ສາວຫຼ້າເນາະ. ໄດ້ເຂົ້າກໍດີໃຈແລ້ວ ສາວບຸນເອີຍ. ບໍ່ມີຫຍັງຫຼາຍ ມີເຂົ້ານີ້ກໍຖືວ່າເປັນບຸນຫຼາຍເຕີບແລ້ວນີ້ຮະ ເພາະເພິ່ນຊິຫາເງິນໄດ້ກໍ ໂອ້ຍ ເພິ່ນຕໍ່ອັນນັ້ນໃຫ້ເຮົາ ເຮົາກໍຕໍ່ອາຍຸໃຫ້ເພິ່ນ. ເພິ່ນໃຫ້ເຮົາມາ ເພິ່ນກໍບໍ່ໄດ້ໄດ້ຫຍັງດອກ ເພິ່ນກໍໄດ້ ເພິ່ນໃຫ້ກໍຢາກຊ່ວຍເຮົານີ້ແຫຼະ ເພິ່ນກໍຢາກຕໍ່ອາຍຸເພິ່ນ ຄືເພິ່ນ ການທີ່ເພິ່ນໃຫ້ຄົນມານີ້ກໍຄືກັບການທີ່ວ່າຕໍ່ອາຍຸຂອງເພິ່ນເອງ ໃຫ້ຍືນຍາວ ເພິ່ນວ່າ ຄືການໃຫ້ທານເຂົ້ານີ້ແບບວ່າ ເປັນບຸນທີ່ປະເສີດອີກເດ້ ເພິ່ນເວົ້ານະ. ແມ່ນ. ເພາະວ່າເຂົ້ານີ້ມັນມີຈັກເມັດ ເຈົ້າລະນັບເບິ່ງຫັ້ນແຫຼະ ບຸນຄຸນຂອງເຂົ້າ ທານເຂົ້າທານນ້ຳ ເພິ່ນວ່າເນາະ. ແມ່ນ. ບຸນຄຸນຂອງເຂົ້າບໍ່ແມ່ນຂອງໜ້ອຍເດ້ ເຫັນບໍ່ ເພິ່ນເວົ້າວ່າບໍ່ໃຫ້ຖິ້ມ ບໍ່ໃຫ້ຂວ້າງ ກິນເຂົ້າກິນນ້ຳ ມັນເຂົ້ານີ້ ຄຸນຄ່າຂອງມັນເພື່ອຊິເຮັດມາໄດ້ ບໍ່ແມ່ນຂອງງ່າຍເດ້ ຄືຊາວນາຂອງເຮົານີ້ ເຫັນບໍ່ ບໍ່ໄດ້ງ່າຍເດ້ ເຫັນມາໄດ້ເປັນກະສອບຊີ້ ມັນບໍ່ແມ່ນງ່າຍເດ້ ງ່າຍຢູ່ເຮົາຜູ້ໄດ້ ຜູ້ເຂົາເຮັດ. ແມ່ນຫັ້ນແຫຼະ. ຜູ້ເຂົາເຮັດນາກໍຍາກ ຫາເງິນກໍຍາກ ເພິ່ນກໍບັງແບ່ງປັນໃຫ້ເຮົານີ້ແຫຼະ ເພິ່ນວ່າ ການທີ່ຕໍ່ອາຍຸໃຫ້ຄົນ ຈັ່ງວ່າໃຫ້ເພິ່ນຢູ່ດີມີແຮງເດີແມ່ເດີເນາະ ໃຫ້ຢູ່ດີມີແຮງ ໃຫ້ແມ່ອາຍຸໝັ້ນຂວັນຍືນແຫຼະ. ລູກກໍໄດ້ດີໃຈນຳ. ທາງສາວຫຼ້າກໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເດີ ໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ໃຫ້ອາຍຸໝັ້ນຂວັນຍືນເນາະ ສາທຸ. ເຮົາກໍມາໃຫ້ເປັນທີ່ຮຽບຮ້ອຍ. ໂດຍ. ມີໂອກາດກໍໄດ້ແວະເຂົ້າມາຊີ້ແຫຼະ ສາວຫຼ້າເອີຍ ດົນໆເທື່ອໜຶ່ງເນາະ. ແມ່ນແລ້ວ ເຮົາເຮັດສະບຸນທັກຫາ ມີຫຍັງເດ້ ມີຫຍັງເນາະຕິ. ໂອເຄ ສາວຫຼ້າເອີຍເນາະ ຈັ່ງໃດກໍ ໂດຍ ພຸ້ນແຫຼະ ມີໂອກາດອີກຈັ່ງຊິແວະມາໃໝ່ ຂ້ອຍກໍຊິໄປວຽກຕໍ່ກ່ອນ. ຈັ່ງໃດກໍສຳລັບຄລິບນີ້ເນາະ ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເປັນສະພານບຸນໃຫ້ທາງແມ່ໜູຄຳສອນຫຼາຍໆ ກໍຂອບຄຸນ FC ນຳເດີເນາະ ທີ່ຕິດຕາມ ແລ້ວກໍຄອຍໃຫ້ກຳລັງໃຈສະເໝີມາ. ຂອບຄຸນ ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ສຳລັບຄລິບນີ້ອຳລາພາຈາກໄປກ່ອນພີ່ນ້ອງ ຊ່ອຍເປັນກຳລັງໃຈໃຫ້ ກົດໄລ້ກົດແຊແດ່ເດີເນາະ. ອຳລາພາຈາກໄປກ່ອນ ສຳບາຍດີ ສະບາຍດີ.